ຮືອນບໍ່ມີສີໜ້າ ກາມັນຊິລ່ວງ, ເຮືອນບໍ່ມີພໍ່ຢ່າວ ໂຈນຊິເຂົ້າລັກຂອງ. ໂຕນີ້ເປັນຄຳສຸພາສິດໜຶ່ງທີ່ວ່າໃຊ້ໄດ້ຈິງ ແລະ ຄ່ອນຂ້າງທີ່ຈະເປັນຄວາມຈິງ. ເຮືອນໝາຍເຖິງທີ່ຢູ່ອາໄສຂອງຄົນເຮົາ, ເຖິງວ່າທຸກຄົນມີເຮືອນຢູ່ແລ້ວ, ເປັນບ່ອນຢູ່ບ່ອນກິນ, ເປັນບ່ອນນອນ, ບ່ອນໄວ້ເຄື່ອງຂອງ, ບ່ອນທີ່ວ່າເຮົາໃຊ້ຊີວິດຢູ່ທຸກໆມື້. ຄຳວ່າເຮືອນບໍ່ມີສີໜ້າ ໝາຍເຖິງວ່າເຮືອນທີ່ບໍ່ມີຄວາມເປັນລະບົບລະບຽບ, ເຮືອນທີ່ບໍ່ມີຄວາມງາມ ແລະ ຄ່ອນຂ້າງຈະບໍ່ມີໃຜດູແລຮັກສາ. ເຮືອນບໍ່ມີສີໜ້າ ກາມັນຊິລ່ວງ ກໍໝາຍເຖິງວ່າເຮືອນໃດທີ່ບໍ່ມີຄວາມເປັນລະບຽບ, ບໍ່ມີຄວາມງາມ ກໍມັກຈະເຮັດໃຫ້ສັດເຂົ້າມາລົບກວນ. ຍົກຕົວຢ່າງເຮືອນທີ່ວ່າແບບວາງເຄື່ອງຂອງບໍ່ຄ່ອຍເປັນລະບຽບ ແລະ ເວລາທີ່ວ່າຈະໄປໃສຫັ້ນນະ ກໍບໍ່ອັດ ບໍ່ມ້ຽນ ບໍ່ແຈບ, ມັກເຮັດໃຫ້ສັດຕ່າງໆເຂົ້າມາໃນເຮືອນ, ບໍ່ວ່າຈະເປັນພວກຕົກໄກ່. ເຮົາຈະສັງເກດເຫັນເຮືອນບາງຄົນຫັ້ນນະ ຈະມີເຮືອນຄົວເຮືອນຫຍັງ ແລ້ວເວລາທີ່ວ່າເຮົາໃຊ້ແລ້ວ ແລ້ວເຮົາບໍ່ຢູ່ ເຮົາລືມອັດລືມຫຍັງຫັ້ນນະ ມັນເຮັດໃຫ້ຕົວເປັດຕົວໄກ່ນັ້ນເຂົ້າມາເຮັດຫຍັງ? ເຂົ້າມາຊອກເຄ່ຍຂອງຢູ່ຂອງກິນ, ເຂົ້າມາຕອດນີ້ຕອດນັ້ນ ຈຶ່ງເຮັດໃຫ້ມັນເປື້ອນ. ຊ້ຳບໍ່ໜຳ ບາງທີມັນກໍຂີ້ໃສ່ແຖວນັ້ນພ້ອມ. ຄືເຮືອນຜູ້ໃດທີ່ວ່າແບບມີເຮືອນສອງຊັ້ນຫຍັງຕ່າງໆ ແລ້ວມັນຈະມີລະບຽງຫຍັງຫັ້ນນະ ແລ້ວມັນມີບ່ອນທີ່ວ່າໂຕນົກໂຕກາຫັ້ນບິນມາ ແລ້ວກໍອາດຈະມາຊອກຢູ່ຊອກອາຫານ ມາຕອດນີ້ຕອດນັ້ນ ແລ້ວກໍຂີ້ໃສ່. ສະນັ້ນ ເວລາທີ່ວ່າແບບເຮົາບໍ່ຢູ່ເຮືອນ ຫຼືວ່າຊິໄປບ່ອນອື່ນ ເຮົາຄວນທີ່ຈະອັດປະຕູໃຫ້ມັນດີໆ ເພື່ອບໍ່ໃຫ້ເປັນຊ່ອງທາງທີ່ວ່າໂຕສັດຕ່າງໆຈະເຂົ້າມາໃນເຮືອນ, ເຂົ້າມາທຳລາຍ ຫຼືວ່າເຂົ້າມາຂີ້ໃສ່ໄດ້. ບັດນີ້ ເຮືອນບໍ່ມີພໍ່ຢ່າວ. ພໍ່ຢ່າວໃນ ນະ ທີ່ນີ້ໝາຍເຖິງຜູ້ຊາຍ, ຜູ້ຊາຍທີ່ວ່າເປັນຜູ້ນຳ. ເຮືອນບໍ່ມີພໍ່ຢ່າວ ໂຈນຊິເຂົ້າລັກຂອງ. ໂຈນໝາຍເຖິງບຸກຄົນທີ່ບໍ່ດີ, ມັກລັກເລັກຂະໂມຍນ້ອຍ, ມັກລັກເຄື່ອງຂອງຄົນອື່ນ. ເຮືອນບໍ່ມີພໍ່ຢ່າວ ໂຈນຊິເຂົ້າລັກຂອງ ໝາຍເຖິງວ່າເຮືອນຫຼັງໃດກໍຢ່າ ຖ້າວ່າບໍ່ມີຜູ້ຊາຍທີ່ວ່າເປັນຜູ້ນຳຄອບຄົວ ເຮັດໃຫ້ແບບຄົນອື່ນຫັ້ນນະ ບໍ່ເກງອົກເກງໃຈ ແລະ ເຮັດໃຫ້ຄົນອື່ນມາລັງແກຄອບຄົວນັ້ນໄດ້. ເຮົາຈະສັງເກດເຫັນຫຼາຍໆເນາະ ຄອບຄົວໃດທີ່ວ່າບໍ່ມີຜູ້ຊາຍ ຄ່ອນຂ້າງຈະຖືກຄົນອື່ນລັງແກໄດ້ງ່າຍ ແລ້ວກໍບໍ່ຄ່ອຍແບບຈະກ້າເວົ້າກ້າວ່າກັບຄົນອື່ນຫຼາຍເກີນໄປ. ເພາະວ່າຫຍັງ? ເພາະວ່າຢ້ານເດ້ ເຮົາມີແຕ່ຜູ້ຍິງ. ດັ່ງນັ້ນ ເຮືອນທີ່ມີຜູ້ຍິງຄ່ອນຂ້າງທີ່ວ່າຄ່ອນຂ້າງຈະຍອມແບບຄົນອື່ນແດ່ໜ້ອຍໜຶ່ງ. ຍ້ອນຫຍັງ? ຍ້ອນວ່າເຮົາກໍມີຄວາມຢ້ານເດ້ ເພາະວ່າເປັນຜູ້ຍິງເດ້ ເປັນຜູ້ຍິງ. ເຮົາເປັນຜູ້ຍິງແລ້ວ ຢູ່ເຮືອນເຮົາມັນບໍ່ມີຜູ້ຊາຍຫັ້ນນະ ແນ່ນອນຢູ່ແລ້ວ ຄົນອື່ນມັນກໍຈະບໍ່ຄ່ອຍຢ້ານເຮົາປານໃດ. ຖ້າວ່າເຮົາຊິໄປແບບແຂ່ງເອົາກັບຄົນອື່ນ ເອົາແທ້ເອົາວ່າກັບຄົນອື່ນ ຄອບຄົວອື່ນທີ່ວ່າເປັນຜູ້ຊາຍ ຫຼືກັບສັດຕູອີ່ຫຍັງຕ່າງໆ ຖ້າວ່າແບບມີບັນຫາ ຫຼືວ່າມີເລື່ອງຫຍັງໜ້ອຍໜຶ່ງຫັ້ນນະ ກໍຄືຕ້ອງໄດ້ຄ່ອຍເວົ້າຄ່ອຍວ່ານຳຄົນອື່ນ ຄ່ອຍເວົ້າຄ່ອຍວ່າ ຈະເຮັດແບບທ່າທີແຂງກະດ້າງອັນນີ້ນັ້ນໃສ່ເຂົາບໍ່ໄດ້ ເພາະວ່າເຮົາຢ້ານເດ້ ເຮົາເປັນຜູ້ຍິງແມ່ນບໍ່? ສະນັ້ນເວລາທີ່ວ່າມີເລື່ອງຫຍັງຕ່າງໆ ແມ່ນຈະບໍ່ຄ່ອຍກ້າປານໃດ ຈະບໍ່ກ້າແບບ ຈະບໍ່ກ້າໃຊ້ສຽງ ບໍ່ກ້າອີ່ຫຍັງຫຼາຍກັບຄົນທາງນອກຫຼາຍ ຍ້ອນວ່າຕົວເອງເປັນຜູ້ຍິງ. ຜູ້ຍິງເຂົາບໍ່ຢ້ານຫຍັງຢູ່ແລ້ວ ເຂົາເປັນຜູ້ຊາຍຊີ້ນາ. ສະນັ້ນເນາະ ເຮືອນຫຼັງໃດທີ່ວ່າບໍ່ມີຜູ້ຊາຍເປັນຫົວໜ້າຄອບຄົວ ບໍ່ຄ່ອຍມີຜູ້ນຳເປັນຜູ້ຊາຍ ຄົນອື່ນຈະມາລັງແກໄດ້ງ່າຍ ເພາະວ່າເຂົາບໍ່ມີບ່ອນຢ້ານບ່ອນເກງ. ຄືເຂົາຊິມາລັກເຄື່ອງຂອງຄືກັນ ແຕ່ວ່າເຮືອນໃດມີຜູ້ຊາຍເປັນຜູ້ຄຸ້ມຄອງ ຜູ້ຊາຍເປັນຫົວໜ້າຄອບຄົວ ເຂົາກໍຈະຢ້ານໜ້ອຍໜຶ່ງ ບໍ່ກ້າໄປ ບໍ່ກ້າເຂົ້າ. ແຕ່ຖ້າວ່າເຮືອນຫຼັງນັ້ນມີແຕ່ຜູ້ຍິງ ເຂົາກໍຄິດວ່າ ເອີ ໄປລັກເຄື່ອງຂອງກໍໄດ້ງ່າຍ. ບັງເອີນໄປລັກໄປແລ້ວເຈີເຂົາເຈົ້າຢູ່ຫັ້ນ ເຂົາກໍຄຸມງ່າຍ ເພາະວ່າເປັນຜູ້ຍິງເດ້ ບໍ່ໄດ້ມີຄວາມວ່ອງໄວ ບໍ່ໄດ້ແບບມີຄວາມເກັ່ງກ້າທີ່ວ່າຈະສູ້ກັບເຂົາໄດ້. ແຕ່ວ່າຖ້າເປັນຜູ້ຊາຍ ເຂົາກໍຢ້ານເກງ ເຂົາກໍຢ້ານເກງຫັ້ນນະ ເຂົາກໍບໍ່ກ້າໄປ. ແຕ່ວ່າທັງນີ້ທັງນັ້ນກະບໍ່ວ່າອັນເຮືອນຫຼັງໃດຊິມີຜູ້ຊາຍ ຫຼືບໍ່ມີຜູ້ຊາຍ ກໍຄວນທີ່ວ່າຈະໃຫ້ຄວາມເຄົາລົບນັບຖືເຊິ່ງກັນແລະກັນ, ບໍ່ເອົາປຽບກັນ, ບໍ່ລັງແກກັນ.